ເອົ້າ ພີ່ນ້ອງເອີຍ ຜີຂາຍໜ້າສີ່ຄົນທີ່ອອກມາຈາກຖ້ຳ ຫຼັງຈາກທ້າວມືດອອກມາກ່ອນແລ້ວເນາະ ສີ່ຄົນອອກມາຈາກຖ້ຳນຳຫຼັງນີ້ນະ ກໍຄືລັກຊ່ອນຖ້ຳອອກມານຳເນາະ. ຫຼັງຈາກທ້າວມືດໄປໄລຟ໌ສົດແລ້ວວ່າ ອັນບັນຫາທີ່ສອງຄົນອອກມາອັນບໍ່ໄດ້ຫັ້ນນະ ທີ່ຍັງຕິດຄ້າງຢູ່ໃນຖ້ຳ ຍັງຊ່ວຍບໍ່ໄດ້ຫັ້ນນະ ກໍຍ້ອນສີ່ຄົນນີ້ລັກເຊີງຂ້າມອອກມານຳເນາະ ກໍເລີຍເປັນບັນຫາວ່າຊ່ວຍສອງຄົນຫັ້ນບໍ່ໄດ້ ຈຶ່ງເຮັດໃຫ້ຖ້ຳນັ້ນເຈີນ ແລ້ວກໍມີຝົນຕົກເນາະ. ອັນນີ້ກໍເປັນເລື່ອງຈິງຫຼືບໍ່ ອັນນີ້ກໍດີ ແຕ່ວ່າບັນຫາກໍຄືທາງຄອບຄົວ ສີ່ຄອບຄົວນີ້ນະ ສີ່ຄົນນີ້ນະເນາະ ເອົາມາອັນນັ້ນນະ ເອົາມາຈາກຖ້ຳນະ ກໍຄືເຊື່ອງຄຳເອົາມາເນາະ ແລ້ວກໍມີແມ່ທັງສີ່ຄົນນີ້ນະ ໂທໄປຫາແມ່ທ້າວມືດເນາະ ວ່າເວົ້າເລື່ອງທ້າວມືດນີ້ໄປເວົ້າ ໄປໄລຟ໌ສົດວ່າເວົ້າເລື່ອງກ່ຽວກັບສີ່ຄົນນີ້ລັກເອົາເຊື່ອງຄຳອອກມານຳເນາະ. ທີ່ຈິງທາງໜ່ວຍກູ້ໄພທາງຫຍັງກໍເຂົາບໍ່ໃຫ້ອອກມາເນາະ ຢູ່ໃນຖ້ຳຫັ້ນນະ ແຕ່ສີ່ຄົນນີ້ກໍຍັງລັກເຊື່ອງອອກມານຳເນາະ. ດຽວເຮົາໄປຟັງຄລິບນຳກັນກ່ອນ ແລ້ວຈຶ່ງມາສະຫຼຸບນຳກັນວ່າເກີດຫຍັງຂຶ້ນແທ້ເນາະ. ຕອນນີ້ຜີຂາຍໜ້າແລ້ວ ຕອນນີ້ນະ ຖ້ຳນີ້ມັນເຄັດມັນຄິ້ວອີ່ຫຼີໄດ໋ ຖ້ຳນີ້ໄດ໋ ຖ້າຜູ້ໃດເຮັດບໍ່ດີນີ້ມັນເປີດໂປ່ງຈະໂລດເນາະ. ແມ້ແຕ່ບັກໜ້າຕາບຫັ້ນນະ ບັກຄິວອາໜ້າຕາບຫັ້ນ ມັນກໍຍັງເປີດໂປ່ງເລີຍ ເຫັນບໍ່? ມັນຖ້ຳຊົ່ວໆມາຈັກກີ່ປີແລ້ວ ຂຶ້ນໄປຖ້ຳເທື່ອດຽວໜຶ່ງ ເຫັນບໍ່? ມັນເປີດໂປ່ງເອົາໂລດ ພວກທີ່ອັນກະທຳຄວາມຊົ່ວໆນີ້ເນາະ ມັນເຮັດໃຫ້ ເວົ້າແລ້ວມັນເຄັດມັນຄິ້ວວ່າຊັ້ນຊະເນາະ. ຂະໜາດເຈ້ນ້ອມຢາກໝໍຜີໄປ ກໍຍັງມາເຂົ້າຝັນເຈ້ນ້ອມອີກ ບໍ່ໃຫ້ເຈ້ນ້ອມມັນເອົາຂຶ້ນໄປອີກເນາະ. ມີຄົນມາເຂົ້າຝັນອີກພຸ້ນ ມັນເຄັດມັນຄິ້ວສ່ຳໃດ. ບໍ່ເຊື່ອກໍຢ່າລົບຫຼູ່ພີ່ນ້ອງເອີຍ. ດຽວເຮົາໄປຟັງຄລິບຈາກທາງສີ່ຄອບຄົວນີ້ເນາະ ໂທໄປຫາແມ່ທ້າວມືດວ່າ ມັນເປັນແນວໃດແທ້ ໄປຟັງກ່ອນ. ແລ້ວມັນລະເວົ້າວ່າເຂົານີ້ຫັ້ນເຊື່ອງຄຳມ້ຽນ ຄຳມ້ຽນ ບໍ່ມີມູນຄວາມຈິງ. ອັນນີ້ນັ້ນນະ ເຈົ້າກໍບໍ່ໄດ້ລົມມັນຫວາ ເວົ້າແນວເດີ. ບໍ່ ບໍ່ໄດ້ລົມໄດ້ວ່າອັນເດີ. ຊິລົມຊິວ່າອັນເດີ ມັນບໍ່ໄດ້ລົມໄດ້ວ່າອັນເດີນະ. ເປັນຫຍັງວ່າມັນເອົາລົງຄລິບວ່າໄລຟ໌ສົດຢູ່ເຮືອນເຈົ້າຫັ້ນ ມັນເອົາລົງຄລິບວ່າເຮັດໃຫ້ສີ່ຄົນນີ້ວ່າ ເຂົານີ້ເຊື່ອງຄຳມ້ຽນ ແຕ່ໜ້າວ່າອອກຖ້ຳມາ ອອກມາສີ່ຄົນ ເຫັນເຂົາເອົາຄຳມາເອີຍ ລະມາເອົາມາໜ້ອຍດຽວໜຶ່ງ ຜູ້ດີວ່າ ເຂົາເຈົ້າເອົາເມືອຄືນຢູ່ປາກໜ້າຖ້ຳຫັ້ນເດ້. ມັນຊິມີຫຍັງອີກ ມີແຕ່ສ່ຳໜ່ວຍໄຂ່ນີ້ ເຂົາກໍເອົາເມືອໝົດແລ້ວ. ມັນລົງໄລຟ໌ສົດລະເວົ້າວ່າ ຈູສີ່ຄົນນີ້ເຊື່ອງຄຳມ້ຽນ ມັນຊິດີຫວາເຮັດແນວນີ້ນັ້ນ ມັນກໍເດືອດຮ້ອນຕິນີ້ນະ. ເຮີສັງຄົມຫັ້ນໂຈມຕີສີ່ຄົນນີ້ ມັນບໍ່ຖືກຕ້ອງອັນນີ້ນະ. ເຮົາວ່ານຳມັນອີເດີ ພຸ້ນເຂົາວິນໂທລະສັບເຮົາວ່າ ບໍ່ໃຫ້ເຂົາຫັ້ນເອົາຜິດເອົາແມ່ນ ໃຫ້ເຮືອນອັນນີ້ມັນກະດົມຈົມກະດາກະປ່ອຍໝົດທຸກຄົນເລີຍ. ໃຫ້ບ້ານເພິ່ນມາບອກວ່າມັນຜ່ອນຕູ້ຜ່ອນເດີ ມັນກໍບໍ່ເອົາ ມັນປະສາດມັນລ່ອນລະ. ປາກເດີມັນປາກ ບອກເຮີອີເດີຫັ້ນ ແຕ່ເອົາລົງນຳມັນເຈ້ນ້ອມ ມັນເຮີເຈ້ນ້ອມວ່າ ວ່າ ວ່າປະສາດມັນຫຼອນຫັ້ນ ມັນເປັນແລ້ວວ່າມັນຫຼອນ ມັນມາມັນອອກ ມັນອັນເປັນແຕ່ກີ້ຫວາ ຫຼືວ່າຮຽງກໍເປັນນີ້? ຮູ້ແນວ ເປີດໃຫ້ເຮືອນນີ້ມັນບອກມັນຖິ້ມໝົດ ຕິດຕໍ່ມັນໄດ້ ຈັກໄປທາງເລີມາທາງເລີ ຈັກໄປດີໄປເປັນບໍ່ຮູ້. ເປັນວ່າປະສາດມັນຫຼອນແລ້ວເນາະ ມັນຈັກເວົ້າຫຍັງລະເວົ້າເນາະ ເປັນວ່າເນາະ. ດຽວນີ້ເດືອດຮ້ອນຕຳຫຼວດເດ້. ເວົ້າແນວນີ້ກໍຊິບໍ່ດີແລ້ວ ອ້າຍນ້ອງຕຳຫຼວດຍິນແນວນີ້ກໍບໍ່ດີແລ້ວ. ຄັນວ່າ ຄັນບໍ່ອີ່ຕົນແມ່ນີ້ ເຮົາກໍຊິແຈ້ງຕຳຫຼວດຫັ້ນແຫຼະ ເພາະວ່າມັນເຫດການແນວນີ້ມັນບໍ່ໄດ້ຕິ ໄປເວົ້າໃສ່ສີ່ຄົນນີ້ ເຂົາເບິ່ງສັງຄົມເບິ່ງນີ້ກໍບໍ່ງາມແລ້ວໃດ. ບໍ່ເຊື່ອກໍຖາມຈູດເຂົ້າແມ່ງອກ ຈູດອ້ອມຂ້າງ ໃຫ້ເຮືອນຫານມັນມ້າງໝົດ ປະຕູເຮືອນຊິເຮັດໄດ້ເຊີນເດີ. ບໍ່ເຮັດໄດ້ເຊີ ເບິ່ງມັນຕັດສາຍໄຟຕໍ່ສາຍໄຟ ຈັກວ່າເຮັດແນວເດີຕໍ່ໃນແນວເດີ. ມັນເບິ່ງ ເອີຍ ມັນບໍ່ຫຼັບມັນບໍ່ນອນ. ເອົາຕູ້ແມ່ຝົນມາຝັງກໍຈົນເພ. ເອົາຕູ້ອັນຖ່ານມາຝັງອີກ ເພື່ອໄປບອກໄປຫ້າມກໍບໍ່ໄດ້. ເຮົາບໍ່ຮູ້ແນວຊິເຮັດເລີຍ. ເປັນວ່າປະສາດມັນຫຼອນເນາະ ມັນລະໄປເນາະ. ເອີ ຫຼອນເລີຍນະ ຖາມບໍ່ໝົດ ແມ່ເຈົ້າຈັກຮູ້ລາຍລະອຽດ. ແມ່ເຈົ້າກໍເບິ່ງເຮືອນນີ້ ເຮົາຈະເບິ່ງ. ໂອ້ ມັນມ້າງໝົດເຮືອນມັນຈັ່ງໜີເນາະ. ເອີ ມັນທັບມັນມ້າງເດ້ ປະຕູເຮືອນເຮົານີ້. ໂອ້ ເປັນ ເມື່ອຍມັນເຮັດເລີຍເຮົາວ່າ ນ້າສາວເພິ່ນໂທຫາເຮົາວ່າ ໂອ້ຍ ມັນເປັນປະສາດແລ້ວແມ່ຄານເອີຍ ລູກເຮົາຕອນທີ່ເປັນທຳອິດຫັ້ນກໍຄືບໍ່ມືດຫັ້ນແຫຼະ ມັນເບື່ອຍ ເປັນແນວບໍ່ມືດຫັ້ນ ຊອກຫາຕິດຕໍ່ມັນຢູ່ທາງເດີ ຊິໄປຍົວະໄປອ້ອຍມັນມາປົວ ເຮົາບໍ່ຮູ້ແນວ ເບີຫັ້ນມັນບລັອກຖິ້ມໝົດແຫຼະ ເບິ່ງສາຍໄຟນີ້ນີ້ ມັນຕໍ່ສາຍໄຟມາເຂົ້າຢູ່ນີ້ນີ້ ສາຍໄຟ ມັນຕັດເມັດສາຍໄຟຫັ້ນນະເນາະ ມັນຕັດມັນມ້າງໝົດເຮືອນຫັ້ນ ຕັດສາຍໄຟພ້ອມ ມັນເລີຍຈັ່ງໜີເນາະ. ນີ້ຫ້ອງນ້ຳ ມັນມ້າງມັນປຸກຖິ້ມໝົດນີ້ນີ້ ໂອ້ຍ ມັນມ້າງມັນປຸກມັນຖິ້ມ ເອົາໄປທາງນີ້ ຢ່າເອົາເຮັດແນວນີ້ນະ ທັກຢູ່ ທັກທາຍທາງນີ້ ມັນເຮັດເພເມັດ ມັນຈັ່ງໜີເນາະ ເປັນວ່າເນາະ. ອັນນີ້ກໍເປັນສ່ວນໜຶ່ງເນາະ ທີ່ທາງແມ່ຂອງສີ່ຄົນກັບແມ່ທ້າວມືດລົມກັນ ກ່ຽວກັບເລື່ອງລັກເຊື່ອງຄຳອອກມາ. ທຸກຄົນໄດ້ຍິນບໍ່? ແມ່ຂອງທັງສີ່ຄົນນີ້ເວົ້າວ່າບໍ່ໄດ້ເອົາອອກມາ ບໍ່ມີຄວາມຈິງ ແຕ່ວ່າເອົາມາໜ້ອຍໜຶ່ງ ແລ້ວກໍເອົາສ່ຳໜ່ວຍໄຂ່ນີ້ເນາະ. ຄຳວ່າສ່ຳໜ່ວຍໄຂ່ນັ້ນບໍ່ໄດ້ນ້ອຍແລ້ວເດີ ຂ້ອຍບອກຕົງໆເດີເນາະ. ຄຳຫັ້ນນະ ວ່າຊິບໍ່ໄດ້ອອກມາເນາະ ໃຊ່ວ່າເອົາມາໜ້ອຍໜຶ່ງແດ່. ຢ່າວ່າໃຫ້ທ້າວມືດເລີຍ ລາວເວົ້າຄວາມຈິງແລ້ວຖືກແລ້ວຫັ້ນເນາະ. ອັນນີ້ລະຜີຂາຍໜ້າເນາະ. ຕາມທີ່ທ້າວມືດໄລຟ໌ສົດຫັ້ນກໍວ່າ ລາວນັ້ນເຮັດຜູ້ດຽວເນາະ ສີ່ຄົນນີ້ລະ ເຂົາເຮັດນຳກັນ ແຕ່ລາວຫັ້ນຖິ້ມເບິດຄຳຫັ້ນ ລາວບໍ່ໄດ້ເອົາອອກມາເນາະ. ແຕ່ວ່າສີ່ຄົນນີ້ຍັງຊ່ອນອອກມາຢູ່ ກໍຕາມທີ່ລາວວ່າຫັ້ນແຫຼະເນາະ. ນີ້ ຜີຂາຍໜ້າລາວບໍ່ຈັກນີ້ແມ່ນບໍ່? ທຸກຄົນໄດ້ກໍໄດ້ຍິນຕິ ວ່າເອົາອອກມາໜ້ອຍດຽວໜຶ່ງ ແລ້ວເອົາສ່ຳໜ່ວຍໄຂ່ ມັນບໍ່ໄດ້ນ້ອຍແລ້ວໄດ໋ ສ່ຳໜ່ວຍໄຂ່ເນາະ ຄຳນະ ມັນໄດ້ຈັກກີ່ລ້ານ ເອົາໄປຂາຍກໍໄດ້ຫຼາຍເຕີບໄດ໋. ວ່າເອົາໄປສົ່ງ ເອົາໄປສົ່ງຕອນໃດ ບໍ່ມີໃຜຮູ້ດອກເນາະ. ຄັນເອົາອອກມາໄດ້ສ່ຳນັ້ນລະ ບໍ່ມີໃຜເອົາໄປສົ່ງດອກ ຂ້ອຍເບິ່ງກໍຮູ້. ຄັນຈັກສົ່ງລະ ພວກເຈົ້າສົ່ງຕອນຢູ່ໃນຖ້ຳພຸ້ນແຫຼະ ຕອນຍັງບໍ່ທັນອອກມາພຸ້ນ. ເອົາຕິດຕົວອອກມາປານນັ້ນລະ ໂອ້ຍ ຈ້າງ ພວກເຈົ້າກໍບໍ່ໄປສົ່ງ. ຂ້ອຍເບິ່ງກໍຮູ້ດອກ ນິໄສພວກເຈົ້ານີ້ເນາະ. ຕາມທີ່ເຂົາເຈົ້າລົມກັນຫັ້ນກະຄືທ້າວມືດຫັ້ນເນາະ. ມັນຊິແມ່ນຕາມຄືແມ່ລາວເວົ້າກໍບໍ່ຮູ້ອັນນີ້ເນາະ. ຕາມທີ່ລາວເວົ້າ ເວົ້າເລື່ອງທີ່ພະຍານອກພະຍານາກ ອັນນີ້ກໍລາວກໍເວົ້າແທ້ຢູ່ໃນທຳຫັ້ນເນາະ. ພະຍານອກພະຍານາກລາວກໍເວົ້າອັນນີ້ ແຕ່ວ່າລາວຊິເປັນຄົນແບບຫຍັງເກາະ ແມ່ລາວກີ້ນະ ເປັນຄົນເສຍຈິດບໍ່ ເປັນຄົນຫຍັງ ອັນນີ້ກໍບໍ່ຮູ້ເນາະ. ເຮົາກໍຍັງບໍ່ໄດ້ຮູ້ ເພາະວ່າຕອນນີ້ກໍທ້າວມືດກໍໄດ້ໄປເຂົ້າວັດແລ້ວ ໄປຢູ່ວັດຢູ່ຕອນນີ້ນະ. ກໍເຫັນ ທຸກຄົນກໍເຫັນເນາະ ຢູ່ນຳພະອາຈານພຸ້ນແຫຼະຕອນນີ້. ແຕ່ກໍເຂົາຍັງບໍ່ເວົ້າເຖິງດອກ ທ້າວມືດນີ້ ຕາມທີ່ລາວໄລຟ໌ສົດເຂົ້າມາ ແລ້ວກໍລາວກໍເວົ້າຢູ່ເນາະ. ສີ່ຄົນນີ້ລະເຂົາເຮັດນຳກັນ ແລ້ວກໍຊ່ອນຄຳອອກມາ ຕອນອອກມານີ້ກໍ ມັນກໍຊິມີຫຼັກຖານຢູ່ ມີຖົງໜຶ່ງເນາະ. ກໍຫຼາຍຄົນກໍວ່າຢູ່ ກໍມີຄລິບວິດີໂອໄດ໋ເນາະ ມີຖົງໜຶ່ງໜັກຢູ່ ໜ້າຈະເປັນຄຳຫັ້ນແຫຼະ ຕາມທີ່ທ້າວມືດວ່າແຫຼະເນາະ. ເອົາມາແລ້ວບໍ່ໄດ້ແບ່ງລາວເດນີ້ ຊັ້ນລະກະຜີມັນກໍຂາຍໜ້າແບບນີ້ແຫຼະ ຄັນບໍ່ແບ່ງກັນນີ້ ໄປນຳກັນແລ້ວບໍ່ແບ່ງກັນ. ຈັ່ງຊັ້ນລະມັນເຂັດມັນຄິ້ວ ຄືເຂົາວ່າແຫຼະ ຂ້ອຍວ່າແຫຼະເນາະ ຖ້າມັນເຂັດມັນຄິ້ວ ຢ່າໄປແຕະໄປຕ້ອງມາເຖາະ. ກະລໍຕິດຕາມໄປນຳກັນທຸກຄົນເດີ ເລື່ອງນີ້ມັນຊິເປັນແນວໃດກັນແທ້ເນາະ.